ພຸ້ນ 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 ເກືອບລິບ ເອີຍ ລົດໄຖກໍຈົນເກືອບລິບພີ່ນ້ອງ. ຂໍກາບທັກທາຍສະບາຍດີພີ່ນ້ອງປ້ອງປາຍ FC ບ່າວຈັນສົມທຸກຄົນ ມັກໃໝ່ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ກໍຖືວ່າມື້ນີ້ບ່າວໄດ້ມີໂອກາດອອກມາເກັບພາບບັນຍາກາດນ້ຳຖ້ວມພີ່ນ້ອງເນາະ. ນ້ຳຖ້ວມຫຼັງຈາກທີ່ພາຍຸເຂົ້າເນາະພີ່ນ້ອງ ຫຼາຍມື້ຫຼາຍວັນຕິດຕໍ່ກັນ. ສິ່ງທີ່ຕາມມານັ້ນກໍຄືນ້ຳພີ່ນ້ອງເນາະ. ນີ້ສັງເກດເຫັນນີ້ ນີ້ຈະເປັນເສັ້ນທາງໄປບ້ານດົງເຜິ້ງພີ່ນ້ອງເນາະ ເສັ້ນທາງໄປບ້ານດົງເຜິ້ງ. ນີ້ຄືທາງອອກເນາະ ໂພນມ່ວງ. ນີ້ກໍຈະເປັນກຳແພງວັດ ແລ້ວກໍເສັ້ນທາງນີ້ກໍຄືທາງມາແຕ່ດົງເຜິ້ງ ແລ້ວກໍທາງໄປໄຮ່ໄປນາຂອງຊາວບ້ານແຖວເຂດນີ້ແຫຼະພີ່ນ້ອງເນາະ. ນີ້ຄືນີ້ເພິ່ນກຳລັງມາແຕ່ນານີ້ພີ່ນ້ອງ ດຽວຊິໃຫ້ພີ່ນ້ອງເບິ່ງ. ນີ້ແມ່ນເພິ່ນມາແຕ່ນາ ທາງໄປນາເດ້ພີ່ນ້ອງນີ້ເດີ. ເກືອບລິບລົດເນາະ ເກືອບລິບລົດໄຖ. ເພິ່ນມາແຕ່ນາເພິ່ນພີ່ນ້ອງ ນາເພິ່ນຢູ່ພຸ້ນ ຢູ່ໂນນພຸ້ນແຫຼະ ຢູ່ໂນນບ່ອນທາງໄປບ້ານດົງເຜິ້ງພຸ້ນລະພີ່ນ້ອງ. ກໍຖືວ່າຫຼາຍສົມຄວນພີ່ນ້ອງເນາະ ນ້ຳມາສຸດນີ້ ກໍຖືວ່າເບິ່ງພີ່ນ້ອງທີ່ເຂົ້ານີ້ ກໍແນ່ແຕ່ເຂົ້າອັນນີ້ມັນສູງແນ່ແຫຼະພີ່ນ້ອງ ກໍເຮັດໃຫ້ບາງບ່ອນກໍວິດໄປ ບາງບ່ອນກໍຍັງບໍ່ວິດພີ່ນ້ອງເນາະ. ແຕ່ກໍຍັງມີຄວາມສ່ຽງພີ່ນ້ອງເນາະ ຍັງມີຄວາມສ່ຽງຫຼາຍພີ່ນ້ອງເນາະ ເພາະວ່າຄາດວ່າພາຍຸນີ້ຍັງເຂົ້າຢູ່ພີ່ນ້ອງ ຕາມການລາຍງານຂອງກົມອຸຕຸເພິ່ນເນາະ ຄາດວ່າວັນທີ 10 ປາຍພຸ້ນເດ້ພີ່ນ້ອງ. ລູກນີ້ໝົດໄປ ລູກໃໝ່ຜ່ານເຂົ້າມາເນາະ ຢູ່ໃນໄລຍະ ຊ່ວງໄລຍະຕົ້ນເດືອນ 8 ພີ່ນ້ອງເນາະ ກໍຍ່າງເຂົ້າມາໄດ້ 2 ມື້ແລ້ວພີ່ນ້ອງ. ກໍຖືວ່າຊາວໄຮ່ຊາວນາເຮົາກໍມີຄວາມວິຕົກກັງວົນແຫຼະພີ່ນ້ອງເນາະ ນ້ຳຖ້ວມໄຮ່ ນ້ຳຖ້ວມນາ. ເຈົ້າພີ່ນ້ອງນີ້ ເປີດຕຶກສະດຸ້ງເດ້ພີ່ນ້ອງນະ. ຈຸດນີ້ກໍຖືວ່າເປັນຈຸດທີ່ວ່າຕ່ຳທີ່ສຸດພີ່ນ້ອງ ທີ່ວ່າຕ່ຳທີ່ສຸດສຳລັບເສັ້ນທາງນີ້ພີ່ນ້ອງເນາະ. ກໍຄືການສັນຈອນນີ້ຈະຫຍຸ້ງຍາກຢູ່ຫວ່າງນີ້ແຫຼະພີ່ນ້ອງ. ວິດຫວ່າງນີ້ຂຶ້ນໄປພຸ້ນ ມັນກໍຈະເປັນໂນນ ເປັນໂນນກໍຊິສະບາຍຢູ່ພີ່ນ້ອງເນາະ. ວິດຂົວນີ້ ວິດຂົວ ວິດນີ້ຂຶ້ນໄປ ມັນຈະເປັນໂນນໄປເລີຍເນາະ. ກໍຖືວ່າທາງຈຸດນີ້ແຫຼະຈະເປັນຈຸດທີ່ວ່າຕ່ຳ ເຮັດໃຫ້ການສັນຈອນນີ້ກໍຖືວ່າລຳບາກພີ່ນ້ອງເນາະ. ການສັນຈອນນີ້ລຳບາກຫຼາຍ ໂດຍສະເພາະແມ່ນລົດຈັກນີ້ຖືວ່າບໍ່ສາມາດເດີນທາງ ຫຼືວ່າບໍ່ສາມາດໄປໄດ້ພີ່ນ້ອງ. ເຫັນບໍ່ນີ້ ມາຮອດນີ້ພຽງກາງຂາບ່າວແລ້ວພີ່ນ້ອງນີ້. ຖືວ່າລົດຈັກກໍຖືວ່າວິດພີ່ນ້ອງ ໄປບໍ່ໄດ້ ໄປໄດ້ແຕ່ລົດໄຖພີ່ນ້ອງເນາະ. ເບິ່ງພີ່ນ້ອງ ຊິພາພີ່ນ້ອງຍ່າງໄປເບິ່ງເດີ ຍ່າງໄປເບິ່ງບ່ອນຈຸດທີ່ວ່ານ້ຳມັນຫຼາຍທີ່ສຸດ ກໍຄືບ່ອນອັນຕະລາຍ ກໍຄືບ່ອນຂົວແຫຼະພີ່ນ້ອງ. ໂອ້ໂຫ ຈຸດນີ້ກໍຄືບ່ອນມັນທີ່ມັນລົ້ນຈາກຫ້ວຍແຫຼະພີ່ນ້ອງເນາະ. ເພາະວ່າຄືບ່າວເຄີຍຖ່າຍຄລິບໃຫ້ພີ່ນ້ອງເບິ່ງແລ້ວວ່າມັນຈະເປັນຫ້ວຍ ເຂົາເອີ້ນວ່າຫ້ວຍຈະໂຫຼກພີ່ນ້ອງເນາະ ບ້ານເຮົາເອີ້ນວ່າຫ້ວຍຈະໂຫຼກ ເຊິ່ງມັນເຊື່ອມຕໍ່ກັບຫ້ວຍກະແຊະ ໄຫຼມາແຕ່ພຸ້ນແຫຼະພີ່ນ້ອງ ທາງໜອງຍາມ້າເນາະ ທາງໜອງຍາມ້າ ທາງພຸ້ນແຫຼະ ໜອງຍາມ້າ ສີຫອມພຸ້ນແຫຼະພີ່ນ້ອງ. ມັນຈະໄຫຼມາພີ້ ແລ້ວກໍຈະລ່ວງລົງໄປໃສ່ອ່າງນ້ຳຊຸຍນີ້. ໂຕພີ່ນ້ອງ ນີ້ຈັ່ງວ່ານ້ຳ ພີ່ ພີ່ຍົມ ຮ້ອງເພງມີຄວາມສຸກ. ເຮັດໄດ້ ຕຶກນະແມ່ ສະດຸ້ງໃຫຍ່ຫະ ຕຶກນະແມ່ ສະດຸ້ງໃຫຍ່ຫະ. ຕຶກບໍ່ໄດ້ດອກພີ່ນ້ອງ ນ້ຳຫຼາຍ ສະດຸ້ງໃຫຍ່ກໍຜູ້ປາເຕັນ ສະດຸ້ງໃຫຍ່ກໍຖືກບໍ່ໄດ້ດອກນ້ຳເນາະ ພໍດີມັນຊິແກ່ສະດຸ້ງ. ນ້ຳມັນແຮງທີ່ວ່າ ນ້ຳແຮງເລີຍ. ເອົາຄວາຍກົບກ່ອນ. ຄວາຍເຈົ້ານະຈູງໄປກິນນີ້ຫະ. ຄວາຍກັບ ມັນຍັງຊິມາຢູ່ນີ້ນ້ຳເນາະ. ມື້ເຊົ້ານີ້ບໍ່ຊ້ຳນີ້ຊ້ຳຕິ. ເບິ່ງລູກພີ່ນ້ອງ ອໍ ເປັນຕາຢ້ານເດ້ພີ່ນ້ອງ. ແຮງອີ່ຫຼີນ້ຳນີ້. ນີ້ຈະເປັນບ່ອນຈຸດ ບ່ອນໂດນຂົວພີ່ນ້ອງເນາະ ບ່ອນຂົວ ເພາະວ່າມັນຈະ ຢູ່ນີ້ນີ້ຈະເປັນຂົວທີ່ເຂົາເຈົ້າໃສ່ທໍ່ພີ່ນ້ອງເນາະ ເຮັດໃຫ້ມັນໄຫຼບໍ່ທັນເນາະ. ເວລາມັນໄຫຼມາຕຳຂົວປຶບ ເຮັດໃຫ້ນ້ຳນີ້ມັນລົ້ນຕະລິ່ງ ແລ້ວກໍອອກມາໃສ່ໄຮ່ນານີ້ພີ່ນ້ອງ. ກໍຖືວ່າອັນຕະລາຍ ຄັນວ່າຖ້າຫາກວ່າເປັນຂົວຫຼວງເລີຍ ກໍຄືຊິລະບາຍທັນຢູ່. ພີ່ນ້ອງ ນ້ອງໄປເບິ່ງນີ້ ເບິ່ງນ້ຳ ເບິ່ງຢູ່ນ້ຳພີ່ນ້ອງ ໄຫຼແຮງຢູ່. ໂອ້ຍ ເຕີຕ້ານຈົນບໍ່ຢາກຢູ່ພີ່ນ້ອງ ໄຫຼແຮງຂະໜາດນ້ຳນີ້. ໄດ້ບໍ່ປາຫະ? ໃຫຍ່ເພິ່ນພີ່ນ້ອງ. ຍົກ ຍົກ ຍົກ. ໂອ້ ຍົກໄດ້ ອັນນັ້ນຍົກໄດ້ເນາະ ເພາະມັນຢູ່ໄກຈາກນ້ຳ ແປວນ້ຳນີ້. ຖ້າພວກຢູ່ໃກ້ໆນີ້ຍົກບໍ່ໄດ້ເລີຍແຫຼະນີ້. ອັນຕະລາຍພີ່ນ້ອງ ນ້ຳ. ເອົາແຕ່ປາຂາວບໍ່? ພາຍເຮືອໄປເລີຍ ເພິ່ນຊິໄປເອົາ ເພິ່ນຊິໄປເອົາອັນຄວາຍ ຄວາຍປົບນ້ຳ ເພາະວ່າຄວາຍເພິ່ນ ເພິ່ນຜູກໄວ້ຢູ່ໂນ້ນພຸ້ນ ຢ້ານນ້ຳຖ້ວມເພິ່ນວ່າ. ວ່ານ້ຳນີ້ຄາດວ່າຍັງຊິມາຢູ່ເດ້ພີ່ນ້ອງເນາະ ເພາະວ່ານີ້ມັນ ເພາະວ່າຝົນຫາກະເຊົາ ເຊົາຫວ່າງບ່າຍໆນີ້ພີ່ນ້ອງ ເພາະວ່າຝົນຕົກຕັ້ງແຕ່ເຊົ້າ. ຕອນນີ້ນ້ຳມັນກຳລັງເລີ່ມໄຫຼໂຮມ ໄຫຼໂຮມລົງສູ່ຫ້ວຍ ເພາະວ່າຕອນນີ້ນ້ຳມັນກຳລັງໄຫຼໂຮມລົງສູ່ຫ້ວຍພີ່ນ້ອງເນາະ. ມັນກໍຈະໄຫຼລົງມາທາງພີ້ແຫຼະພີ່ນ້ອງ ເພາະວ່າຢູ່ທາງຈຸດເຂດບ້ານເຮົາ ມັນຈະເປັນເຂດຕ່ຳພີ່ນ້ອງເນາະ ຈະເປັນເຂດຕ່ຳ ຄືວ່ານ້ຳຈາກທົ່ວສາລະທິດຈະໄຫຼລົງມາໂຮມຢູ່ນີ້ ແລ້ວກໍປ່ອງໃສ່ກັບສຸຍພີ່ນ້ອງ. ນີ້ຕາມຫ້ວຍ ສາຍຫ້ວຍຕົວນີ້ແຫຼະ ຕາມສາຍຫ້ວຍຕົວນີ້ແຫຼະ ຈະລົງສູ່ອ່າງນ້ຳສຸຍເລີຍພີ່ນ້ອງ. ມີແຕ່ນ້ຳພີ່ນ້ອງເອີຍ ປາກໍຊິບໍ່ຄ່ອຍມີດອກພີ່ນ້ອງເນາະ ເພາະວ່າດຽວນີ້ນ້ຳມັນໄປທົ່ວທີບແລ້ວເນາະ. ຄັນຄືຊ່ວງຝົນ ຊ່ວງນ້ຳຫຼວງໃໝ່ນີ້ ຖືວ່າຈຸດໃນຂົວນີ້ກໍຖືວ່າເປັນຈຸດທີ່ວ່າສາມາດສ້າງລາຍໄດ້ຢ່າງຫຼວງຫຼາຍພີ່ນ້ອງ ໂດຍສະເພາະແມ່ນທີມງານທີ່ເຂົາເຈົ້າມັກຕຶກສະດຸ້ງພີ່ນ້ອງເນາະ ຕຶກສະດຸ້ງຈະໄດ້ຫຼາຍເດ້ພີ່ນ້ອງ ແຕ່ລະປີຢູ່ໃນນີ້. ແຕ່ວ່າປັດຈຸບັນນີ້ມັນ ນ້ຳມັນຫຼວງກັນແລ້ວ ເຮັດໃຫ້ປາມັນກະບໍ່ອຶດທາງໄປພີ່ນ້ອງເນາະ. ແຕ່ກະຍັງມີຈຳນວນໜຶ່ງ ຄືທາງພຸ້ນເຫັນບໍ່ພີ່ນ້ອງ ເພິ່ນຕຶກສະດຸ້ງເປັນແຖວຢູ່. ປຶບ ຄືວ່າຕອນນີ້ກະຄ່ອຍຄ່ຳລົງແລງເນາະ ພວກທີ່ມາແຕ່ໄຮ່ແຕ່ນາ ກັບພວກໃດທີ່ວ່າຂີ່ລົດຈັກໄປນີ້ກະຕ້ອງໄດ້ຈອດໄວ້ຢູ່ຝັ່ງພຸ້ນພີ່ນ້ອງ ເອົາຂວາມມາບໍ່ໄດ້ເນາະ ເອົາຂວາມມາບໍ່ໄດ້ ມີແຕ່ລົດໄຖພີ່ນ້ອງເນາະ ມີແຕ່ລົດໄຖ ລົດໄຖນາເດີນຕາມທີ່ສາມາດສັນຈອນໃນຊ່ວງໄລຍະນີ້ພີ່ນ້ອງເນາະ. ກະສັນຈອນດ້ວຍຄວາມລະມັດລະວັງຫັ້ນແຫຼະພີ່ນ້ອງເນາະ ເພາະວ່າທາງມັນນ້ຳຫຼາຍ ຖ້າວ່າຜິດພາດມາກະແທ້ແມ່ນລົດຈົມນ້ຳເດ້ພີ່ນ້ອງ. ອັນນີ້ກໍຈະເປັນບໍລິເວນກຳແພງວັດພີ່ນ້ອງເນາະ. ບໍລິສຸດເລັ່ງເລີຍພີ່ນ້ອງເນາະ ເປັນທຳມະຊາດທີ່ສວຍງາມ. ພີ່ນ້ອງເພິ່ນກຳລັງມາແຕ່ນາພີ່ນ້ອງ ເຫັນບໍ່ນີ້? ມາອີກແລ້ວຄັນໜຶ່ງ. ໂອ້ ເຫັນບໍ່ພີ່ນ້ອງ ຈົນຢາກລິບລົດໄຖ. ອັນນີ້ກໍຈະແມ່ນລົດທີ່ເພິ່ນມາແຕ່ນາພີ່ນ້ອງເນາະ. ໄປມື້ເຊົ້ານີ້ອາດຈະບໍ່ສ່ຳນີ້ ເພາະວ່ານ້ຳມັນຫາກະມາຊ່ວງຫວ່າງບ່າຍໆນີ້ພີ່ນ້ອງເນາະ. ເຫັນບໍ່? ຄັນລົດຈັກຖືວ່າລິບເລີຍ. ນີ້ໃຄແຕ່ລົດໄຖນີ້ມັນສູງພີ່ນ້ອງ. ໂອ້ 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 ເກືອບລິບເອີຍ. ລົດໄຖກໍຈົນເກືອບລິບພີ່ນ້ອງ. ພີ່ນ້ອງເນາະ.